ທະເຈົ້າເພິ່ນເວົ້າເປັນກາງໆ ທຳມັງ ສຸຈະລິຕັງ ຈາເຣ ຈົ່ງປະພຶດທຳດ້ວຍຄວາມຊື່ສັດສຸຈະລິດ. ນີ້ ຖ້າເຮົາເຮັດໄດ້ແບບນີ້ນະ ເຮົາເປັນຍາດໂຍມ ຈະຊື່ວ່າເຮົານະເປັນຜູ້ທີ່ເຮັດໜ້າທີ່ຂອງຕົນທຸກໆໜ້າທີ່ໄດ້ຢ່າງສົມບູນແບບ ເປັນຜູ້ທີ່ໄດ້ຊື່ວ່າເປັນຜູ້ປະພຶດປະຕິບັດທຳທີ່ແທ້ຈິງ. ແລ້ວມະນຸດເປັນສັດປະເສີດ ເອົາ ຖາມພໍ່ຍ່າກໍໄດ້ ນັ່ງຢູ່ນີ້ ມະນຸດເປັນສັດປະເສີດ ຮະ? ນີ້ ພຸດທະເຈົ້າບໍ່ເວົ້າແນວນັ້ນເດ້ ມະນຸດນີ້ເປັນຂອງກາງໆ ມະນຸດນີ້ ເພິ່ນເວົ້າແນວໃດ? ທັນໂຕ ເສດໂຖ ມະນຸດເສສຸ ໃນໝູ່ມະນຸດນະ ຄົນທີ່ຝຶກຕົນເທົ່ານັ້ນຈຶ່ງຈະປະເສີດ ຝຶກຕົນໄດ້ແລ້ວຈຶ່ງຈະປະເສີດ ຄົນທີ່ຝຶກຕົນບໍ່ໄດ້ ຍັງບໍ່ທັນເປັນຜູ້ປະເສີດ. ເປັນຫຍັງຈຶ່ງວ່າມັນບໍ່ເປັນຜູ້ປະເສີດ? ເພາະວ່າມັນຍັງຈະທຳລາຍໝູ່ຢູ່ ຍັງຈະໄປບຽດບຽນໝູ່ຢູ່ໄດ້. ມືມະນຸດນີ້ເປັນສິ່ງທີ່ມະຫັດສະຈັນ ມະຫັດສະຈັນຈັ່ງໃດ? ຄົນທີ່ຝຶກຕົນບໍ່ໄດ້ ຄົນທີ່ບໍ່ມີສຳມາທິດຖິນະ ພ້ອມທີ່ຈະທຳລາຍໂລກ ທຳລາຍຈັກກະວານ ທຳລາຍສັງຄົມໄດ້. ເຂົ້າໃຈບໍ່? ແຕ່ຖ້າມືມະນຸດຜູ້ທີ່ມີສຳມາທິດຖິ ຄວາມເຂົ້າໃຈຖືກ ພັດເປັນມືທີ່ໃຫ້ໂລກ ໃຫ້ສັງຄົມ ໃຫ້ຄວາມສະຫງົບຮົ່ມເຢັນ. ນີ້ ພະພຸດທະເຈົ້າເພິ່ນບໍ່ໄດ້ຍອມຮັບໄດ້ວ່າປະໂຫຍກວ່າມະນຸດເປັນສັດປະເສີດ ເພິ່ນບໍ່ໄດ້ຍອມຮັບໄດ້ ຈົນກວ່າມະນຸດຈະຝຶກຕົນໄດ້ແລ້ວ ຈຶ່ງຈະເປັນຜູ້ປະເສີດ. ຖ້າຍັງບໍ່ທັນຝຶກຕົນໄດ້ແລ້ວ ກໍຍັງເປັນປຸຖຸຊົນ ຍັງເປັນຄົນພານ ພ້ອມທີ່ຈະທຳລາຍລ້າງໄດ້ທຸກສິ່ງທຸກຢ່າງທີ່ຂວາງໜ້າ. ນີ້ ເຫັນບໍ່? ເກີດຈາກຄວາມເຂົ້າໃຈນີ້ແຫຼະ. ນີ້ ສ່ວນຫຼາຍສັງຄົມໂລກພັດທະນາໄປຕາມແນວຄິດທາງຕາເວັນຕົກ, ມະນຸດເປັນສັດປະເສີດ, ຕ້ອງຊະນະທຸກສັບພະສິ່ງໃນໂລກນີ້, ຊະນະດິນ, ຊະນະນ້ຳ, ຊະນະໄຟ. ນີ້ ພັດທະນາໄປຕາມຮູບແບບທີ່ວ່າຕ້ອງຊະນະທຳມະຊາດ. ແຕ່ພຸດທະສາສະໜາບໍ່ວ່າຈັ່ງຊັ້ນ, ມະນຸດເປັນພຽງສ່ວນໜຶ່ງຂອງທຳມະຊາດ. ນີ້ ເພິ່ນວ່າແນວນັ້ນໃດ໋, ມະນຸດນະເປັນພຽງສ່ວນໜຶ່ງຂອງທຳມະຊາດ. ມະນຸດທີ່ດີ, ມະນຸດທີ່ຈະມີຄວາມສຸກ ຕ້ອງເຂົ້າໃຈທຳມະຊາດ. ເປັນອັນໜຶ່ງອັນດຽວກັບທຳມະຊາດ. ເຂົ້າໃຈທຳມະຊາດແນວໃດ? ເຂົ້າໃຈວ່າ ທຳມະຊາດບໍ່ມີອີ່ຫຍັງຈີຣັງຢັ້ງຢືນ, ບໍ່ມີອີ່ຫຍັງທີ່ໝັ້ນຄົງຖາວອນ. ເຂົ້າໃຈທຳມະຊາດວ່າຕັ້ງໝັ້ນຢູ່ບໍ່ເຫິງບໍ່ນານ. ເຂົ້າໃຈທຳມະຊາດວ່າບໍ່ມີອັດຕາຕົວຕົນ. ດຳລົງຊີວິດດ້ວຍຄວາມບໍ່ຍຶດໝັ້ນຖືໝັ້ນ. ນີ້ ພຸດທະເຈົ້າເຫຼົ່າພະອະລະຫັນກໍປະຕິບັດຕົນແນວນີ້ ເກີດຈາກຄວາມເຂົ້າໃຈຫັ້ນແຫຼະ. ຍາດໂຍມເຮົາ ລູກຫຼານເຮົາຄູ່ມື້ນີ້ໄປຮຽນຕາມໂຮງຮຽນ ບໍ່ຄ່ອຍໄດ້ສ້າງຄວາມເຂົ້າໃຈກັນແບບນີ້ດອກ. ມີພຽງແຕ່ວ່າ ເອົາໃຫຍ່ມາໄປຮຽນໜັງສື, ຮຽນໜັງສືແລ້ວເຮັດແນວໃດ? ເຮັດວຽກເຮັດງານຕ້ອງໃຫ້ໄດ້ໂພຄະຊັບຫຼາຍໆ ເຮັດແນວໃດກໍໄດ້ ຊິກອບຊິໂກຍ ຊິລັກຊິຫຍັງກໍແລ້ວແຕ່ ບໍ່ລັກກໍລັກ ບໍ່ໂກງກໍໂກງ ພໍແລ້ວ. ນີ້ກໍເລີຍເປັນເຫດໃຫ້ສັງຄົມເຮົາມີບັນຫາຫຼາຍ. ມະນຸດເປັນສັດປະເສີດ.